ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງ Travel ລາວ ຫຼືວ່າຊ່ອງທ່ຽວລາວ. ຕອນນີ້ແອດມິນຢູ່ທີ່ບ້ານຕຳມະເລີຍ ເມືອງສາມັກຄີໄຊ, ກໍເປັນອີກຕົວເມືອງໜຶ່ງທີ່ຢູ່ທາງແຂວງອັດຕະປື ຫຼືວ່າຢູ່ທາງພາກໃຕ້ສຸດຂອງ ສປປ ລາວ. ຈຸດປະສົງຂອງແອດມິນໃນມື້ນີ້ກໍຄືຊິເດີນທາງລົງໄປທາງຕົວເມືອງ ເມືອງສະໜາມໄຊ ຊຶ່ງເປັນເມືອງທີ່ໜ້າທ່ຽວ, ໜ້າຕິດຕາມຮັບຊົມ ແລະກະຜູ້ຄົນຈາກຕ່າງຖິ່ນ, ຕ່າງເຂດ, ຕ່າງແດນ ຫຼືວ່າຈາກຕ່າງປະເທດກໍມາທ່ຽວຫຼາຍທີ່ສຸດ ກໍຄືຢູ່ຕົວເມືອງ ເມືອງສະໜາມໄຊ ທີ່ຢູ່ທາງແຂວງອັດຕະປື. ວິວພູເຂົາສວຍງາມນະ. ບ້ານຕຳມະເລີຍນີ້ກໍເປັນອີກໝູ່ບ້ານໜຶ່ງເນາະ, ໜ້າຈະແມ່ນພີ່ນ້ອງຊົນເຜົ່າໂອ້ຍທີ່ຢູ່ທາງເຂດນີ້. ມີວິວພູເຂົາສວຍງາມ ແລະກໍມີເຮືອນຊານບ້ານຊ່ອງ ພີ່ນ້ອງປະຊາຊົນຢູ່ເບິດສອງຟາກທາງເນາະ, ກໍເປັນເສັ້ນທາງຫຼວງທີ່ເຊື່ອມຕໍ່ຈາກຕົວເມືອງສາມັກຄີໄຊ ລົງໄປຫາເມືອງສະໜາມໄຊ ແລະ ຖະໜົນເສັ້ນນີ້ອາດຈະເຊື່ອມຕໍ່ ມີທາງເຊື່ອມຕໍ່ໄປຮອດປາກເຊ ແຂວງຈຳປາສັກເນາະ. ແຕ່ວ່າແອດມິນກະຍັງບໍ່ເຄີຍໄປຈັກເທື່ອ, ໄດ້ຍິນແຕ່ເຂົາວ່າ ນີ້ຄືທາງເຂົ້າບ້ານຊ້າຍມືເນາະ. ຖະໜົນຈະໂລ່ງແດ່ຍາມເຊົ້າຈັ່ງຊີ້, ຜູ້ຄົນກໍບໍ່ຄ່ອຍຫຼາຍເນາະ, ເດີນທາງສັນຈອນໄປມາ. ຕອນນີ້ເວລາກໍໄດ້ຢູ່ 9 ໂມງ 9 ໂມງເຊົ້າພີ່ນ້ອງ. ອັນນີ້ວິວພູເຂົາ ແລະກະໜອງນ້ຳໃຫຍ່ເນາະ, ມີຊື່ວ່າໜອງລົມ ທີ່ຢູ່ທາງເມືອງສາມັກຄີໄຊເນາະ, ກໍເປັນໜອງທີ່ໃຫຍ່ທີ່ສຸດ ແລະກະນ້ຳກະຢູ່ຕະຫຼອດປີເນາະ. ທາງນີ້ແມ່ນເຂົາເຈົ້າເລີ່ມມີການຂຸດຂຸມປູກໝາກໂມ, ທາງພີ້ກະເລີ່ມໄຖ ກະຊິປູກເຂົ້າໂພດ. ອັນນີ້ເຂົ້າເຂດບ້ານຮົມ, ບ້ານຮົມກະຍັງຕົກຢູ່ຕົວເມືອງສາມັກຄີໄຊຄືເກົ່າພີ່ນ້ອງ, ຍັງບໍ່ທັນຮອດເຂດເມືອງສະໜາມໄຊ. ຈະມີເຮືອນຊານບ້ານຊ່ອງເບິດສອງຟາກທາງ ແລະກະທົ່ງໄຮ່ທົ່ງນາຂອງພີ່ນ້ອງຊາວເມືອງສາມັກຄີໄຊເບິດສອງຟາກທາງ. ກະເປັນໝູ່ບ້ານທີ່ຕິດກັບທົ່ງໄຮ່ໄຖນາ. ເມືອງສະໜາມໄຊນີ້ຖືວ່າພີ່ນ້ອງຈາກຝັ່ງໄທນີ້ມາເຍອະທີ່ສຸດ ຄືເມືອງນີ້ແຫຼະ, ເພາະວ່າມີສະຖານທີ່ທ່ອງທ່ຽວ ຄືນ້ຳຕົກຕາດແຊພະ ແຊປ່ອງໄລເນາະ. ໃນຊ່ວງລະດູຝົນ ເຫຼົ່າຢູທູບເບີຄົນດັງ ເຂົາຈະມາຫຼາຍທີ່ສຸດໃນຊ່ວງນັ້ນ, ເພາະວ່າບັນຍາກາດໃນຊ່ວງລະດູຝົນຈະຂຽວຂະຈີ ຂຽວງາມ. ຂ້າງໃນຈະເປັນໝູ່ບ້ານລຽບຕາມລິມແມ່ນ້ຳເຊກະໝານ. ຖະໜົນຈະໂລ່ງຢູ່ລາວໃນຊ່ວງນີ້, ຈະບໍ່ຄ່ອຍມີຜູ້ຄົນເດີນທາງສັນຈອນໄປມາ ເພາະວ່າເປັນຊ່ວງລະດູເກັບກ່ຽວເຂົ້າ, ບາງຄອບຄົວກໍຍັງບໍ່ທັນແລ້ວກໍມີເດ້. ແອດມິນເດີນທາງມາມື້ນີ້ກະມາຜູ້ດຽວ ບໍ່ມີໝູ່ຄູ່, ກະຈາກບ້ານແອດມິນໄປກະປະມານ 80 ຫຼັກ 80 ກິໂລ, ຖ້າໄປກັບກະ 100 ກວ່າຫຼັກ 100 ກວ່າກິໂລ, ຖືວ່າໄກພໍສົມຄວນສຳລັບແອດມິນນະ ໃນການເດີນທາງໃນຄັ້ງນີ້. ກະຖືວ່າເຮົາໄດ້ສຳຜັດກັບບັນຍາກາດລະຫວ່າງການເດີນທາງ ກ່ອນຊິຮອດຈຸດໝາຍກໍບໍ່ແພ້ເນາະ, ຖືວ່າເປັນອີກບັນຍາກາດອີກແບບໜຶ່ງທີ່ເຮົາໄດ້ຮັບເບິ່ງຮັບຊົມເນາະ. ເບື້ອງຊ້າຍມືນີ້ມີກຳແພງ ນັ້ນກໍແມ່ນຄ້າຍທະຫານ ແລະ ຂວາມືກໍມີນ້ຳຕົກຕາດໃຫ້ເຂົ້າໄປຫຼິ້ນອີກໄດ໋. ຕອນນີ້ແອດມິນແມ່ນເລີ່ມເຂົ້າສູ່ເຂດຕົວເມືອງ ເມືອງສະໜາມໄຊເປັນທີ່ຮຽບຮ້ອຍແລ້ວ. ກຳລັງຢູ່ບ້ານຄັງ. ບ້ານຄັງກະເປັນອີກໝູ່ບ້ານໜຶ່ງທີ່ຢູ່ທາງເມືອງສະໜາມໄຊເນາະ, ເປັນບ້ານແລກທີ່ເຮົາເດີນທາງຈາກເມືອງສາມັກຄີໄຊ ແມ່ນເຂົ້າບ້ານຄັງກ່ອນ ແລ້ວກະຊິເດີນທາງລົງໄປທາງຕົວເມືອງ. ກະຍັງອີກ ຈາກຈຸດທີ່ແອດມິນຖ່າຍນະຕອນນີ້ ກໍຈະປະມານຢູ່ 30 ຫຼັກ 30 ກິໂລ. ທົ່ງນາໃນຫຼັງເກັບກ່ຽວກໍຈະປະມານນີ້ເນາະ, ຈະບໍ່ຂຽວຂະຈີ ກໍອີກແບບໜຶ່ງເດ້. ບາງຄອບຄົວກໍປັ້ນແລ້ວລຽບຮ້ອຍທາງເຂດນີ້. ບ້ານຄັງຊົນເຜົ່າໂອ້ຍ ຢູ່ທາງເມືອງນີ້ ເຍອະສຸດກໍຄືຊົນເຜົ່າໂອ້ຍທີ່ຢູ່ທາງເມືອງສະໜາມໄຊ. ອັນນີ້ສະປາຫາປາຢູ່. ບ້ານເຮືອນເຂົາເຈົ້າຕິດກັບທົ່ງໄຮ່ທົ່ງນາ ໄປມາສະດວກສະບາຍ. ອອກຈາກເຮືອນມາຂຶ້ນທາງລາດຢາງທາງເຂດນີ້. ຖະໜົນກະເລີ່ມສ້າງໃໝ່ ປີ 2023 ເລີ່ມມີຖະໜົນເນາະ. ອັນນີ້ເປັນປ້າຍ ແລ້ວກະໂຮງຮຽນ ແລ້ວກະມີວັດເນາະ. ແມ່ນເຂົ້າໄປຂ້າງໃນຈະມີໝູ່ບ້ານເຮືອນຊານບ້ານຊ່ອງ ພີ່ນ້ອງຊາວບ້ານ ບ້ານຄັງທີ່ຢູ່ທາງເຂດນີ້. ມີໂອກາດດຽວແອດມິນຈະພາຖ່າຍເລາະເບິ່ງບັນຍາກາດພາຍໃນໝູ່ບ້ານ ໃຫ້ທຸກທ່ານໄດ້ຮັບຊົມໄປນຳກັນ. ແຕ່ວ່າຕອນນີ້ແອດມິນກໍຂໍເກັບພາບບັນຍາກາດລະຫວ່າງການເດີນທາງ ກ່ອນຈະຮອດຈຸດໝາຍປາຍທາງ. ເຮົາກໍມາຕິດຕາມເບິ່ງຊົມນຳກັນລະຫວ່າງການເດີນທາງຂອງເຮົາໃນມື້ນີ້. ເລີ່ມມີການກໍ່ສ້າງຕາມແຄມທາງ ແລະ ມີບ້ານເຮືອນ ບາງທີ່ກໍທຳເປັນຮ້ານຄ້າ ແລະ ກໍຮ້ານສ້ອມແປງ. ຈະເຂົ້າສູ່ເຂດບ້ານຈຸມໂພຍ ແລ້ວກໍມີຂົວ ຫຼືວ່າມີສະພານ. ບາງຈຸດກໍຈະປະມານນີ້ ມີຂົວ ມີສະພານ ກໍເປັນສະພານສ້າງກະບໍ່ດົນປານໃດ ສະພານນີ້ ພື້ນກໍຍັງປູໄມ້ ແຕ່ວ່າລົດບັນທຸກໃຫຍ່ນີ້ກໍຂ້າມໄປໄດ້. ແລ້ວກໍມີຂົວເດີມ ຂົວເກົ່າ ປະມານປີ 2018 ເຂົາເຈົ້າສ້າງຂົວໃໝ່. ຕອນນີ້ແມ່ນຢູ່ບ້ານຈຸມໂພຍ. ເດ້ ລົດໄຖແມ່ນຊາວບ້ານເພິ່ນກຳລັງຊິເດີນທາງໄປຮົ້ວໄປສວນເດ້ໃນຊ່ວງນີ້ ເພາະວ່າມັນເປັນລະດູການເກັບກ່ຽວມັນສຳປະຫຼັງຂອງພີ່ນ້ອງຊາວບ້ານເພິ່ນ ຂອງພີ່ນ້ອງຊາວບ້ານຊາວສວນເພິ່ນທີ່ຢູ່ທາງເຂດນີ້. ກະມີເຮືອນຊານບ້ານຊ່ອງຕະຫຼອດທາງເລີຍພີ່ນ້ອງ. ບັນຍາກາດຢູ່ທາງນີ້ ເຮົາຈະໄດ້ເບິ່ງໄດ້ຊົມ ກໍຈະປະມານນີ້ອີກແບບໜຶ່ງ. ລົດໄຖເດີນທາງກັບຈາກໄຮ່ຈາກສວນ. ເບື້ອງອີກຂ້າງໜ້າກໍມີໝູ່ບ້ານອີກ ກໍຄືໝູ່ບ້ານອິນທີເນາະ ຢູ່ເບື້ອງຂວາມື ກໍມີໝູ່ບ້ານຊົນເຜົ່າໂອ້ຍ. ໂອ້ ເຮົາຈະແນມເຫັນຈົນສຸດສາຍຕາ ທົ່ງໄຮ່ທົ່ງນາຂອງພີ່ນ້ອງຊາວເມືອງສະໜາມໄຊ. ລະດູເກັບກ່ຽວທາງເຂດນີ້ແມ່ນເລີ່ມມີລົດກ່ຽວເຂົ້າແລ້ວ ລົດກ່ຽວເຂົ້າເນາະ. ທາງເຂດອື່ນຈະບໍ່ຄ່ອຍເຫັນປານໃດ ແຕ່ວ່າທາງເຂດເມືອງສະໜາມໄຊນີ້ຖືວ່າມີຫຼາຍນະ ມີຫຼາຍບ່ອນຫຼາຍພື້ນທີ່ທີ່ເຂົາໃຊ້ລົດກ່ຽວເຂົ້າແບບຝັ່ງໄທ. ບາງຄົນກໍບໍ່ທັນແລ້ວເດ້ ຢູ່ທາງເຂດນີ້ ເຂົາເຈົ້າກ່ຽວເຂົ້າບໍ່ທັນແລ້ວ ບາງຄົນ ບາງຄອບຄົວ. ສາວນ້ອຍຮຽນເພິ່ນ ອັນນີ້ເຂົ້າມາຮອດຕົວເມືອງ ເມືອງສະໜາມໄຊແລ້ວພີ່ນ້ອງເອີຍ. ທາງໜ້າກໍມີດ່ານຕວດ. ຕົວເມືອງ ເມືອງສະໜາມໄຊ ມາຮອດເລີຍ ຈະມີປ້ຳ ຈະເປັນຕົວເມືອງທີ່ໃຫຍ່ພີ່ນ້ອງ ແຕ່ວ່າເປັນເມືອງທີ່ໃຫຍ່ ແລ້ວກໍຫຼາຍໝູ່ບ້ານ. ມີຫຼາຍຂອບ ມີຮ້ານຄ້າ ອີ່ຫຍັງຕ່າງໆ ຖືວ່າມີຫຼາຍທາງເຂດນີ້ ແລ້ວກໍເປັນອີກຕົວເມືອງໜຶ່ງທີ່ນັກທ່ອງທ່ຽວຈາກປະເທດໄທມາຫຼາຍທີ່ສຸດ ກໍຄືເມືອງນີ້ ມາເມືອງນີ້ ເພາະວ່າມັນມີແຫຼ່ງທ່ອງທ່ຽວ ສະຖານທີ່ທ່ອງທ່ຽວ. ໂຊນນີ້ກໍຄືຕະຫຼາດ ຕະຫຼາດເມືອງສະໜາມໄຊ. ບໍ່ໄດ້ແວ່ຈັກເທື່ອເລີຍທາງນີ້. ອັນນີ້ກໍຄືເຂດບ້ານມິດສຳພັນເນາະ ເຂດຊຸມຊົນ ກໍເປັນຕົວເມືອງ ເມືອງໃຫຍ່ ເມືອງອັນນີ້ແຫຼະ ບ່ອນນີ້ເມືອງຫຼວງ ເມືອງໃຫຍ່ຂອງຕົວເມືອງ ເມືອງສະໜາມໄຊ ກໍຖືວ່າເປັນບ່ອນທີ່ຈະເລີນທີ່ສຸດໃນເມືອງນີ້. ຮ້ານຂາຍເຄື່ອງກໍ່ສ້າງອີ່ຫຍັງຕ່າງໆ ກໍຫຼາຍຢ່າງ. ຄືທີ່ເຫັນລົດໄຖນີ້ ລົດໄຖນາເດີນທາງນີ້ ເຂົາເຈົ້າຂັບໄປຂັບມານີ້ ແມ່ນເຂົາເຈົ້າໄປຮົ້ວໄປສວນ ແລ້ວກໍໄປໄຮ່ໄປນາ ພີ່ນ້ອງ ຊ່ວງນີ້ ແລະ ອີກບໍ່ດົນເດືອນໜ້ານີ້ກໍໄດ້ເກັບກູ້ມັນສຳປະຫຼັງຂອງເຂົາເຈົ້າ ແລ້ວກໍຊິໄປແຮງຄັກພີ່ນ້ອງ ໄປຍາມເຊົ້ານີ້ເປັນແຖວຕິດຕໍ່ກັນ ເຂົາເຈົ້າໄປນະ. ກໍມີຮ້ານກິນ ຮ້ານກັບຂ້າວ ຮ້ານຕຳອີ່ຫຍັງຕ່າງໆ ຕາມແຄມທາງມີຫຼາຍ. ແຕ່ວ່າເຮົາຍັງບໍ່ທັນໄດ້ມາສຳຜັດແນວນີ້ຈັກເທື່ອ. ທາງເຂົ້າໄປນີ້ກໍແມ່ນທາງໄປປາກເຊປຽນ ທາງ 49 ກິໂລແມັດ ໄປປາກເຊປຽນ. ທາງນີ້ເປັນໄປທາງເມືອງປະທຸມພອນ ໄປທາງແຂວງຈຳປາສັກ. ເດີນທາງນີ້ ແຕ່ ມີໝ່ອງທ່າທ່ຽວຫຼາຍໝ່ອງຫຼາຍບ່ອນ ຄືແຊ ຕາດແຊປອກໄລ ທີ່ຄົນໄທນິຍົມໄປທີ່ສຸດກໍຄືຕາດແຊປອກໄລ ໄປທ່ຽວ. ນີ້ເຫັນບໍ່? ເກັບລົດໜຶ່ງໄປສວນ ໃນຊ່ວງເກັບກ່ຽວເຂົ້າແລ້ວນະ ບາງຄົນກໍໄປສວນຢ່າງທີ່ເຫັນນີ້ແຫຼະ. ຄືເມືອງສະໜາມໄຊເນາະ ເຮົາກຳລັງຮອດມາເຖິງແລ້ວ ຊິປະມານນີ້ແຫຼະ.